ມາທຸກຄົນ, ມື້ນີ້ເຮົາກັບເຂົ້າມາຮຽນຮູ້ໃນການສ້າງ AI Study HU. ໃນທີ່ນີ້ ກ່ອນອື່ນໝົດ ເລີ່ມຕົ້ນເຮົາຈະພາທຸກຄົນໄປຮູ້ກ່ຽວກັບເຄື່ອງມືເຮົາຈະນຳໃຊ້ໃນການສ້າງນີ້. ໂດຍທຳອິດເຮົາຈະເລືອກກ່ອນວ່າເຮົາຈະເກັບເຊີເວີຂໍ້ມູນໄວ້ໃສ. ໃນທີ່ນີ້ເຮົາຈະເອົາຫົກຕົວຢ່າງກ່ຽວກັບອັນໂປຣແກຣມ ແລະ ເຄື່ອງມືທີ່ຈະມານຳໃຊ້ໃນການເກັບເຄື່ອງມື ວ່າເຮົາສົມຄວນໃຊ້ຕົວໃດ ແລະ ບໍ່ສົມຄວນໃຊ້ຕົວໃດ, ຄວນເລືອກຕົວໃດໃຫ້ແທດເໝາະກັບໂຄງການ ແລະ ໂປຣເຈັກຂອງພວກເຮົາ. ເປັນຫຍັງເຮົາຈຶ່ງໃຊ້ຕົວນີ້? ໃນທັງໝົດຫົກໂຕນີ້ ເຮົາຈະມາເບິ່ງນຳກັນໄປທີລະໂຕ. ເລີ່ມຕົ້ນນຳອິດຈາກ Pinecone ກ່ອນ. Pinecone ນີ້ມັນເປັນໂປຣແກຣມເວັກເຕີທີ່ເໝາະ ແລະ ອອກແບບໃຫ້ກັບການດີໄຊໃນການສ້າງ AI ແຕ່ວ່າມັນເປັນສິ່ງໜຶ່ງທີ່ໃຊ້ງ່າຍ ແລະ ກະໃຊ້ໄດ້ດີ ແລະ ກະເໝາະສົມໃນການໄວໃນການສ້າງໂປຣແກຣມ AI Application. ແຕ່ຈຸດອ່ອນມັນກໍຄືວ່າ ຈະວ່າເອີ້ນຈຸດອ່ອນກໍບໍ່ໄດ້ເນາະ, ມັນບໍ່ແມ່ນ Open Source ມັນບໍ່ສາມາດເກັບໄວ້ໃນຄອມພິວເຕີເຮົາໄດ້. ເຮົາຕ້ອງໃຊ້ຄລາວໃນການເຊົ່າ ແລະ ກະໃຊ້ ຈະມີຄ່າໃຊ້ຈ່າຍ. ໂຕຕໍ່ມາ Weaviate ມັນເປັນ Open Source Vector ເນາະ, ມັນກະຄ້າຍໆກັນເນາະ, ຄ້າຍໆຄືກັບ Pinecone ແຕ່ວ່າມັນມີຈຸດດີ ມັນ flexible ກວ່າ, ແຕ່ວ່າມັນເປັນລະບົບທີ່ໃຫຍ່ເນາະ, ມັນອອກແບບມາເພື່ອໃຫ້ລະບົບທີ່ໃຫຍ່ຂຶ້ນ, ມັນເປັນສະເກວທີ່ໃຫຍ່, ມັນເອີ້ນວ່າມັນກໍບໍ່ສອດຄ່ອງຫຼາຍສຳລັບນັກສຶກສາຄືເຮົາໃນການຮຽນຮູ້ໃໝ່. ສຳລັບໂຕຕໍ່ມາ SumoDB ອັນ DB ນີ້ໝາຍຄວາມ Database ນີ້ ເປັນໂຕໜຶ່ງທີ່ໜ້າສົນໃຈເນາະ, ມັນເປັນ Lightweight ແລະກະເປັນ Open Source ຊ້ຳ, ແລະກະມັນກະສ້າງ Application AI ໄດ້, ມັນ Develop ໄດ້, ແລະກະມັນກະສາມາດເຊບໄວ້ໃນ Local ໄດ້ ຫຼືວ່າໃນ Cloud ໄດ້. ແຕ່ວ່າໂຕນີ້ ຈຸດອ່ອນມັນກໍຄືມັນບໍ່ເປັນ all in one ມັນບໍ່ສາມາດເສີດໄດ້ ບໍ່ສູ້ກັບ pgvector ນັ້ນ. ໃນສອງໂຕນີ້ມັນກິນກັນສົມຄວນ, ເຮົາເລີຍໃສ່ສີຂຽວໃຫ້ມັນເນາະ. ສຳລັບໂຕຕໍ່ມາ Verus Open Source ໂຕນີ້ ໂອ້ ໂຕນີ້ເປັນລັກສະນະ High Performance ມັນເປັນລະດັບອົງກອນທີ່ໃຫຍ່, ເປັນເວັກເຕີທີ່ວ່າເອົາໄວ້ໃຊ້ຂໍ້ມູນ ແຕ່ວ່າມັນກໍມີຂໍ້ມູນທີ່ວ່າຫຼາກຫຼາຍ ແລ້ວກໍຄົບຖ້ວນ ແລ້ວກໍດີຫັ້ນແຫຼະເນາະ, ເຮົາຈະເອົາມາໃຊ້ໃນການ build in plug in AI ຂອງເຮົາເນາະ. ແຕ່ວ່າໂຕນີ້ມັນຍາກຫຼາຍ ໃຊ້ເວລາ, ຄິດວ່າຄົນດຽວເຮົາບໍ່ສາມາດສ້າງໄດ້. ໂຕຕໍ່ມາໂຕ Vespa ນີ້ Vespa ກໍເປັນໂຕໜຶ່ງທີ່ເປັນ powerful ອັນ ມັນເປັນ open source vector ເນາະ ແລ້ວມັນກໍສາມາດສ້າງໄດ້ຄ້າຍໆ Muse ນີ້ເນາະ, ເປັນເໝາະສຳລັບອົງກອນໃຫຍ່ໆ ທີ່ວ່າສ້າງໂຄງການລະດັບປະເທດ. ເຮົາຄິດວ່າໜ້າຈະໃຊ້ໂຕນີ້ດີ Vespa ຫຼື Muse ນີ້ ແລະ ແຕ່ວ່າຜູ້ທີ່ວ່າສ້າງຂອງມັນກໍແທ້ໆ ກໍແມ່ນ Yahoo ຫັ້ນເນາະ. ລະເພື່ອໃຫ້ເຮົາເຂົ້າໃຈ ເຫັນພາບໄດ້ເຂົ້າໃຈ ລະງ່າຍວ່າເຮົາເລືອກໂຕໃດ ເຮົາມາເບິ່ງນຳກັນ. ໃນທຳອິດນີ້ເຮົາອາດຈະເລືອກ ShopDB ນີ້ ເພາະວ່າມັນ Open Source ຣັນ Local ໝາຍຄວາມວ່າເຊບໃນຄອມພິວເຕີເຮົາໄດ້, ແຕ່ວ່າ Manage ໄດ້ຍາກ, Hybrid ບໍ່ມີ, Machine Learning Interface ບໍ່ມີ, Transaction ບໍ່ມີ, LangChain ມັນ support LangChain, LangChain ຈະເປັນຕົວຄີທີ່ເຮົາຈະນຳໃຊ້ໃນ RAG ໃນຕໍ່ໄປ. pgvector ໄດ້ເກືອບໝົດເລີຍເນາະ, Open Source Run Local Manage Hybrid Search ໝາຍຄວາມວ່າມັນ all in one ແລະ ມັນກໍມີແຕ່ສອງໂຕ ບໍ່ມີ ຖືວ່າຖ້າປຽບທຽບແລ້ວມັນກໍໂຕນີ້ເປັນ scale ທີ່ເໝາະສົມໄດ້, ແຕ່ມັນກໍຕ້ອງອາໄສຄວາມຮູ້ SQL ມາສົມຄວນເນາະ ເພື່ອຮຽນຮູ້ໂຕນີ້ ໃນການນຳໃຊ້ໂຕນີ້. ແຕ່ວ່າໂຕນີ້ເຮົາບໍ່ສາມາດຈຳເປັນຈະຕ້ອງຮຽນຮູ້ຫຼາຍກໍໃຊ້ໄດ້. ແຕ່ໂຕຕໍ່ມາໃນ Weaviate ນີ້ ເຫັນບໍ່ ເຮົາເຫັນມັນ Open Source ເນາະ ເປັນລັກສະນະນີ້ ມີແຕ່ Pinecone ນີ້ເນາະ ມັນບໍ່ແມ່ນ Open Source ແລ້ວມັນກໍໃຊ້ງ່າຍ easy Cloud only ເນາະ ໃຊ້ແຕ່ມາໄດ້ Cloud ໄດ້ ເຫຼືອນັ້ນເຮົາສາມາດໃຊ້ນຳ Local ໄດ້ເນາະ. ອັນນີ້ກໍເປັນຕົວປຽບທຽບ ຄິດວ່າເປົ້າໝາຍສູງສຸດຂອງເຮົາ ເຮົາຈະໃຊ້ scale ສອງຕົວນີ້ແຫຼະ ບໍ່ເກີນ pgvector ແລະ SumoDB ນີ້ເປັນ case option ທີ່ເຮົາຈະຕ້ອງໄດ້ໃຊ້. ມາເບິ່ງລະ ເປົ້າໝາຍໃນການສ້າງຖານຂໍ້ມູນຂອງເຮົາ ມັນລັກສະນະ specialize ບໍ່ ມັນ complex ບໍ່ຫັ້ນເນາະ. ເພາະວ່າເຮົາກໍຈະໃຊ້ໃຫ້ vendor ໃຫ້ເຮົາສາມາດ ລົດຄ່າໃຊ້ຈ່າຍເຮົາ ເພາະວ່າເຮົາເປັນນັກສຶກສາ ມັນແມ່ນເຕັກເນາະ ໂຄງການໂປຣເຈັກຂອງເຮົາມັນແມ່ນເຕັກໂດຍລ້ວນເນາະ. Measure ນີ້ Cost Effective ແລະ Open Source ໝາຍຄວາມວ່າໃນສີ່ໂຕນັ້ນແມ່ນໂຕທາງເລືອກຂອງເຮົາແມ່ນສອງໂຕນັ້ນ ເຈົ້າ. ແລ້ວກໍ Run Everywhere ບໍ່ວ່າຈະເປັນ Local ກໍໄດ້ Cloud ກໍໄດ້ Container ກໍໄດ້ ນີ້ແມ່ນເປົ້າໝາຍທີ່ເຮົາຕ້ອງການ. ນີ້ກໍ Unify ນີ້ແມ່ນໂຄງສ້າງ Structure ຢ່າງເຊັ່ນວ່າໃນໂຕຕໍ່ໄປເຮົາຈະມາອະທິບາຍກັບ Data ຂອງເຮົາ ເຮົາຈະກ່ຽວກັບ HR Policy ນັ້ນໝາຍຄວາມວ່າເປົ້າໝາຍເຮົາຈະໄປສ້າງໃຫ້ທຸລະກິດເນາະ ສາມາດມີ AI ເປັນຂອງຕົວເອງ ຖາມຕອບພາຍໃນບໍລິສັດໄດ້. ນັ້ນກໍໝາຍຄວາມວ່າເຮົາສາມາດໃຊ້ Local ໄດ້. SQL Vector ນີ້ Metadata ນີ້ ໂຕນີ້ແມ່ນເປົ້າໝາຍຂອງເຮົາໃນການນຳໃຊ້. SQL Advanced Deployment ງ່າຍ ມັນມີ Docker PG Vector Setup Storage ມັນມີ Health ມັນມີກວດສຸຂະພາບນີ້. ເຈົ້າ ນີ້ກໍແມ່ນຄລິບໃນການເຮັດຂອງພວກເຮົາ ແລະ ເປົ້າໝາຍ ແລະ ທິດທາງເຮົາຈະເຮັດໃນ 2 ເດືອນຂ້າງໜ້າ ແລ້ວພົບ ແລະ ຕິດຕາມເບິ່ງວ່າມັນຈະສຳເລັດຫຼືບໍ່. ລາກ່ອນ ແລ້ວພົບກັນໃໝ່.